ະບາຍດີ ແລະກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ VB Data ເວັບໄຊ VB Data ກໍຈະເປັນເວັບໄຊທີ່ຢູ່ຂ້າງລຸ່ມນີ້ເນາະ. ຜູ້ໃດຕ້ອງການທີ່ຈະເຂົ້າໄປເວັບໄຊ, ແຕ່ໂຕນີ້ເປັນຜັງເວັບໄຊຂອງສະມາຊິກ. ໃນປັດຈຸບັນ ຂ້າພະເຈົ້າເອງຈະພາທຸກຄົນໄປສຶກສາ ແລະກໍເຂົ້າໃຈນຳກັນກ່ຽວກັບເລື່ອງຂອງ BDIG. ສິ່ງທີ່ສຳຄັນທີ່ສຸດ ນະ ປັດຈຸບັນນີ້ ກໍຢາກຈະນຳສະເໜີໃຫ້ທຸກຄົນຮັບຮູ້ ແລະ ເຂົ້າໃຈນຳກັນວ່າ ການທີ່ມື້ນີ້ ວັນນີ້ ພວກເຮົາຈະເຮັດທຸລະກິດ ຫຼື ຈະທຳທຸລະກິດຕົວໃດ ກໍຕ້ອງສຶກສາຂໍ້ມູນກ່ອນທີ່ຈະຕັດສິນໃຈໃນການລົງທຶນ. ທຸກການລົງທຶນມີຄວາມສ່ຽງ. ຄົນທີ່ຈະລົງທຶນຕ້ອງສຶກສາຍອມຮັບຄວາມສ່ຽງກ່ອນທີ່ຈະລົງທຶນ. ຂໍແນະນຳ ແລະ ກໍນຳສະເໜີໃຫ້ກັບຄົນທີ່ຈະມາລົງທຶນກັບ BDIG ຂໍໃຫ້ເປັນເງິນເຢັນ, ບໍ່ຕ້ອງເປັນເງິນຮ້ອນ. ຂໍໃຫ້ມີຄວາມຮູ້ ແລະ ສຶກສາຄວາມຮູ້ຄວາມເຂົ້າໃຈກ່ຽວກັບເລື່ອງຂອງ Cryptocurrency ກ່ອນທີ່ຈະຕັດສິນໃຈໃນການລົງທຶນ. ສະນັ້ນ ໃນເມື່ອທີ່ເຮົາລົງທຶນໄປແລ້ວ ເຮົາຕ້ອງສຶກສາໃຫ້ດີ, ເຂົ້າໃຈໃຫ້ລະອຽດ. ຕົວຂ້າພະເຈົ້າເອງກໍເປັນບຸກຄົນໜຶ່ງທີ່ໄດ້ສຶກສາກ່ຽວກັບເລື່ອງຂອງເງິນ Cryptocurrency ມາຕັ້ງແຕ່ປີ 2016 ເປັນຕົ້ນມາແລ້ວ, ກໍເລີຍຢາກນຳສະເໜີໃຫ້ທຸກຄົນເຂົ້າໃຈ ແລະ ຮູ້ນຳກັນວ່າ ມື້ນີ້ຖ້າທ່ານໃດຕ້ອງການຢາກຈະມາເປັນນັກລົງທຶນ ຊື້ຫຸ້ນ, ຊື້ຫຼຽນ, ຊື້ສະກຸນເງິນຕ່າງໆ ຫຼື Cryptocurrency ເພື່ອເກັງກຳໄລ ແລ້ວກໍລົງທຶນແບບໃດເພື່ອໃຫ້ໄດ້ກຳໄລຫຼາຍທີ່ສຸດ. ມື້ນີ້ຂ້າພະເຈົ້າເອງກໍຢາກໃຫ້ທຸກຄົນໄດ້ຮັບຮູ້ ແລ້ວກໍເຂົ້າໃຈໄປນຳກັນເນາະ. VB Data ກໍຈະເປັນ Big Data ຫຼື ເອີ້ນວ່າ Very Big Data International Group ກໍຈະເປັນກຸ່ມບໍລິສັດຊື້ຂາຍກ່ຽວກັບ Bitcoin ຕັ້ງແຕ່ປີ 2016 ເປັນຕົ້ນມາ, ກາຣັນຕີຄວາມປອດໄພ ໝາຍຄວາມວ່າປ້ອງກັນການຖືກແຮັກເກີຂອງທາງອອນລາຍ. ລະບົບເອງກໍໄດ້ເປີດນຳໃຊ້ຕົວຈິງໃນວັນທີ 1 ເດືອນ 11 ປີ 2017 ທີ່ປີທີ່ຜ່ານມາ, ກໍຖືວ່າ ນະ ປັດຈຸບັນນີ້ວັນທີ 23 ຕອນທີ່ເຂົາຈະອັດວິດີໂອວັນທີ 23 ເດືອນ 12 ປີ 2018 ກໍໄດ້ປີກວ່າເນາະ, ໄດ້ປີກວ່າ. ບໍລິຫານໂດຍຄະນະຜູ້ບໍລິຫານ Miller Danny Booking ກໍຈົບປະລິນຍາໂທດ້ານການບໍລິຫານທຸລະກິດ ແລະ ການເງິນທີ່ມະຫາວິທະຍາໄລ Stockholm University ປະສົບການຫຼາຍກວ່າ 20 ກວ່າປີແລ້ວ ກ່ຽວກັບການບໍລິຫານ e-commerce ແລະ ກໍເຄືອຂ່າຍ. ກໍມີປະສົບການໃນການທຳງານຢູ່ໂປແລນຫຼາຍກວ່າ 10 ກວ່າປີ, ນັ້ນຄືປະສົບການ. ແລ້ວຕໍ່ມາ Mr. Alan Wilkinson ກໍເປັນ CEO ເນາະ, ກໍຈົບປະລິນຍາໂທເຊັ່ນດຽວກັນ, ກໍປະສົບການຫຼາຍກວ່າ 10 ກວ່າ 8 ປີ. ແລ້ວກໍ Mr. Alex Ung ກໍເປັນ COO ກໍເປັນຄະນະຜູ້ບໍລິຫານ ຫຼື ຮອງປະທານເນາະ, ກໍຈົບປະລິນຍາໂທເຊັ່ນດຽວກັນ, ປະສົບການກໍ 17 ກວ່າປີໃນການທີ່ທຳທຸລະກິດ. ໂລກຂອງເຮົາ ນະ ປັດຈຸບັນນີ້ໄດ້ຍໍໂລກໃຫ້ເຮົາຢູ່ຮ່ວມກັນງ່າຍຂຶ້ນ, ສະດວກຂຶ້ນ, ສະບາຍຂຶ້ນ, ແລ້ວການພົວພັນສະດວກສະບາຍ. ດັ່ງເຊັ່ນປັດຈຸບັນທຸກຄົນໄດ້ພົບ, ໄດ້ເຫັນ, ໄດ້ພໍ້, ໄດ້ເຫັນໜ້າເຫັນຕາ, ບໍ່ວ່າຈະເປັນຄົນຢູ່ໃກ້ ຫຼື ຢູ່ໄກ, ເພາະເຮົາພົບກັນທາງອອນລາຍ. ສິ່ງທີ່ສຳຄັນທີ່ສຸດໃນປັດຈຸບັນນີ້ ການເຮັດທຸລະກິດໂດຍທີ່ບໍ່ມີພົມແດນ ຫຼື ບໍ່ມີຂອບເຂດ ສຳລັບຄົນທີ່ຕ້ອງການຢາກຈະຂະຫຍາຍທຸລະກິດ. ຂໍແຄ່ຄົນມີໜຶ່ງ ຫຼື ທຸກຄົນມີອິນເຕີເນັດ, ມີໄຟຟ້າ, ມີໂທລະສັບ, ແບບນີ້ກໍສາມາດເຮັດທຸລະກິດຂ້າມຊາດໄດ້ແລ້ວ. ສະຕະວັດຂອງ 21 ເປັນສະຕະວັດທີ່ພັດທະນາທາງ IT ຫຼື ເທັກໂນໂລຢີທີ່ທັນສະໄໝ ແລະ ວ່ອງໄວທີ່ສຸດ ນະ ປັດຈຸບັນນີ້. ບຸກຄົນໃດ ທ່ານໃດທີ່ສຶກສາເຂົ້າໃຈກ່ຽວກັບເລື່ອງຂອງການທຳທຸລະກິດທາງອອນລາຍ ກໍຈະມີຜົນປະໂຫຍດ ແລະ ຜົນກຳໄລຢ່າງມະຫາສານ. ດັ່ງເຊັ່ນທີ່ວິວັດທະນາການທາງການເງິນ ໄດ້ຫັນປ່ຽນມາແຕ່ລະຍຸກແຕ່ລະສະໄໝ ຈົນກວ່າກາຍມາເປັນແບບນີ້. ເມື່ອກ່ອນບໍ່ມີ ເງິນຄຳໃນການໃຊ້ຈ່າຍ. ທຸກຄົນກໍໃຊ້ແຮງງານເພື່ອແລກກັບເງິນ ຫຼື ເອົາວັດຖຸສິ່ງຂອງແລກປ່ຽນຊຶ່ງກັນແລະກັນ. ແລ້ວຫຼັງຕໍ່ມາກໍໃຊ້ທອງຄຳ ຫຼື ໃຊ້ຄຳໃນການແລກປ່ຽນຊື້ຂາຍ ແລ້ວກໍມາມີເງິນສະກຸນຫຼຽນ ມາເປັນການຊື້ຂາຍໃຊ້ຈ່າຍແລກປ່ຽນຊຶ່ງກັນ. ແລ້ວກໍຕໍ່ມາຍຸກສະໄໝໃຊ້ເງິນເຈ້ຍ, ນະປັດຈຸບັນກໍຍັງໃຊ້ເຈ້ຍແດ່, ໃຊ້ບັດ ATM ຫຼື ໃຊ້ວີຊາ, ບັດວີຊາເປັນບັດມາສເຕີຄາດ ແລ້ວກໍຫຼາຍໆຍີ່ຫໍ້ເນາະ. ແລ້ວກໍມາຕໍ່ເລື່ອງຂອງເທັກໂນໂລຢີທາງອີເລັກໂທຣນິກມັນນີ ໝາຍຄວາມວ່າໃຊ້ການໂອນເງິນຕົວເລກໂດຍຜ່ານທາງໂທລະສັບ ຫຼື ບ້ານເຮົາເອີ້ນວ່າໃຊ້ແອັບພລິເຄຊັນໃນການໂອນເງິນ ເຊັ່ນ BCL One ເນາະ. ແຕ່ມັນຍັງມີຂອບເຂດ ແລະ ຈຳກັດຂອງມັນຢູ່ ເຊັ່ນທີ່ປັດຈຸບັນເຮົາຢາກຈະໂອນເງິນລະຫວ່າງທະນາຄານນະ ແຫ່ງໜຶ່ງໄປສູ່ອີກແຫ່ງໜຶ່ງ, ຍອມຮັບວ່າຖ້າຂ້າມທະນາຄານແລ້ວ ກໍປະມານລາວໆທີ່ວ່າຢາກຈະຂ້າມທະນາຄານ, ສົມມຸດວ່າຈາກທະນາຄານໜຶ່ງໄປສູ່ອີກທະນາຄານໜຶ່ງ ແມ່ນບໍ່ສາມາດໂອນໄປໄດ້, ຕ້ອງທະນາຄານນັ້ນສູ່ທະນາຄານນັ້ນຢ່າງດຽວເຖິງຈະໄດ້. ແບບນີ້ມັນກໍຍັງມີຂອບເຂດ ຫຼື ຈະໂອນເງິນໄປຂ້າມປະເທດ ກໍຕ້ອງໄດ້ໃຊ້ເວລາໃນການໂອນເງິນ, ຕ້ອງຖາມທີ່ໄປທີ່ມາຊັດເຈນຂອງການເງິນ, ນັ້ນຄືຕ້ອງໃຊ້ເວລາຫຼາຍພໍສົມຄວນ. ແລ້ວກໍບາງຄັ້ງກໍບໍ່ສາມາດໂອນເງິນໄປຕ່າງປະເທດໄດ້ເຊັ່ນດຽວກັນ. ດັ່ງນັ້ນເປັນສິ່ງທີ່ຫຍຸ້ງຍາກ ແລະ ຊັບຊ້ອນສັບສົນພໍສົມຄວນໃນການທີ່ຈະທຳທຸລະກຳແຕ່ລະຄັ້ງແຕ່ລະເທື່ອ. ກໍເລີຍມີບຸກຄົນທ່ານໜຶ່ງ ຫຼື ສອງບຸກຄົນທີ່ສ້າງສະກຸນເງິນ ໂດຍເອີ້ນວ່າດິຈິຕອນຂຶ້ນມາ ຫຼື ບິດຄອຍນັ້ນຂຶ້ນມາເອງ. ໂດຍກ່ອນທີ່ຈະມີສະກຸນເງິນບິດຄອຍ ເພາະເຫດຜົນເຫຼົ່ານີ້ລະ ບັນຫາຫຍຸ້ງຍາກຊັບຊ້ອນແຕ່ລະຂັ້ນຕອນນີ້ ຈົນກວ່າມາເຖິງຈຸດໆນີ້ ກໍເລີຍເຮັດໃຫ້ບຸກຄົນທ່ານໜຶ່ງໄດ້ຄົ້ນຄິດວ່າ ເອະເນາະ ອະນາຄົດຂ້າງໜ້ານີ້ ເຮົາຄວນຈະສ້າງສະກຸນເງິນຕົວເລກໂດຍທີ່ບໍ່ຕ້ອງໃຊ້ພວກນີ້ໃຫ້ຫຍຸ້ງຍາກຊັບຊ້ອນຫຼາຍຂັ້ນຕອນ, ສາມາດໃຊ້ໄດ້ທົ່ວໂລກເລີຍ. ກໍເກີດຂຶ້ນເປັນສະກຸນບິດຄອຍ ໂດຍໃຊ້ຊື່ນາມວ່າ ຊາໂຕຊິ ນາກາໂມໂຕະ ກໍຄືບຸກຄົນທີ່ສ້າງເງິນຄຣິບໂຕເຄີເຣນຊີອັນດັບໜຶ່ງຂອງ ຄັ້ງທຳອິດຂອງໂລກ ຄືຫຼຽນບິດຄອຍ ທີ່ມີນາມຊື່ວ່າບລັອກເຊນ ທີ່ຫຼາຍໆຄົນສຶກສາ ແລະ ເຂົ້າໃຈມານຳກັນເນາະ ແລ້ວກໍມີຫຼາຍໆສະກຸນຕໍ່ມາ. ນີ້ເປັນຄຣິບໂຕເຄີເຣນຊີທີ່ໃຊ້ນະປັດຈຸບັນຍຸກສະໄໝສະຕະວັດທີ 21 ເປັນຕົ້ນໄປ, ທຸກຄົນຈະໄດ້ໃຊ້ເງິນຍີ່ຫໍ້ນີ້ ສະກຸນນີ້. ດັ່ງນັ້ນ ບໍລິສັດ BDIG ຫຼື VB Data ກໍໄດ້ທຳການຊື້ຂາຍ ຫຼື ເທຣດເງິນຄຣິບໂຕເຄີເຣນຊີ ຫົກຕະຫຼາດໃຫຍ່ຢູ່ໃນໂລກນີ້ ໂດຍຊື້ຂາຍສະກຸນເງິນແຊັກຄອຍ, ບິດຄອຍ, ໄລຄອຍ, ຣິບໂປ້, ແດັຊ, ອີເທີຣຽມ. ນີ້ຄືສະກຸນທີ່ບໍລິສັດທຳການຊື້ຂາຍ. 56 ນາທີ ບໍລິສັດກໍມີກຳໄລຢູ່ທີ່ 668 ໂດລາ. 56 ນາທີ ສະກຸນບິດຄອຍກໍໄດ້ 367 ໂດລາ ແລ້ວກໍຣິບໂປ້ກໍຢູ່ທີ່ 358 ໄດ້ນາທີລະ 2.31 ໂດລາ. ໄລຄອຍກໍໄດ້ຢູ່ທີ່ 322 ໃຊ້ເວລາ 104 ຄູນເຂົ້າໄປວ່າ 322 ໂດລາ ຄູນກັບ 104 ກໍລາວໆຢູ່ປະມານຫຼາຍແສນພໍສົມຄວນເນາະ. ແລ້ວກໍແດັຊຄອຍ ນີ້ເປັນການຊື້ຂາຍ. ທຸກຄົນຄົງຈະເຂົ້າໃຈ ແລະ ຮູ້ດີແລ້ວວ່າ ເປັນຫຍັງບຸກຄົນທີ່ເປັນມະຫາເສດຖີລ່ຳລວຍອັນດັບໜຶ່ງຂອງໂລກ ກໍເຊັ່ນ ບິວ ເກດ ແລະ ຫຼາຍໆຄົນ ຫຼື ຄົນທີ່ລວຍໄວທີ່ສຸດກໍເຊັ່ນ ມາກ ຊັກເກີເບີກ ເຈົ້າຂອງເຟສບຸກ. ຫຼາຍໆຄົນທີ່ເວລາຊື້ໂທລະສັບໃໝ່ມາ ທຸກຄົນຍອມຮັບວ່າທຸກຄົນຕ້ອງໄດ້ຕັ້ງນີ້ແຫຼະ ແອັບ ນີ້ຄືເຟສບຸກ. ປະຊາກອນຄົນນຳໃຊ້ໄປແລ້ວ 1.8 ຕື້ຄົນທີ່ນຳໃຊ້ເປັນຢູເຊີ ແລ້ວເຟສບຸກມີລາຍຮັບບໍ່ໄດ້ທຳມະດາ 400 ຕື້ໂດລາສະຫະລັດ ແລ້ວກໍຕາມມາຫຼາຍໆຄົນຈົນກວ່າເຖິງອາລີບາບາ ໝາຍຄວາມວ່າທຸກຄົນໄດ້ນຳໃຊ້ຫຼາຍທີ່ສຸດ. ແລ້ວຕໍ່ມາອີກ ນີ້ທີ່ເຮົາເຫັນໜ້າຕາຂອງບຸກຄົນທີ່ປະສົບຜົນສຳເລັດລ່ຳລວຍທີ່ສຸດໃນໂລກໃນປັດຈຸບັນນີ້ ເຊັ່ນ Google ກໍເປັນບຸກຄົນໜຶ່ງທີ່ລ່ຳລວຍປະສົບຜົນສຳເລັດເຊັ່ນດຽວກັນ. ນີ້ຄືເຮົາເຫັນວ່າເທຣນໃນປັດຈຸບັນຄືເອີ້ນວ່າ Global Retro Product ໝາຍຄວາມວ່າເປັນທຸລະກິດທີ່ບໍ່ມີພົມແດນ, ບໍ່ມີຂອບເຂດການເທຣດ ຫຼື ການເຮັດທຸລະກິດ ເປັນເທຣນທີ່ນິຍົມຫຼາຍທີ່ສຸດຄືຂອງອອນລາຍຢ່າງດຽວ. ດັ່ງເຊັ່ນທີ່ບຸກຄົນທີ່ເປັນມະຫາເສດຖີອັນດັບໜຶ່ງຂອງໂລກ ຢ່າງເຊັ່ນ Bill Gates ເປັນບຸກຄົນທຳອິດທີ່ໄດ້ທຳການຊື້ຂາຍ ຫຼື ບອກວ່າໃນອະນາຄົດຂ້າງໜ້ານີ້ ທຸກຄົນຈະໃຊ້ເງິນ Cryptocurrency ຫຼື ຈະໃຊ້ເລື່ອງຂອງ Digital Money. ໄດ້ອອກລາຍການ CNN ວ່າ Bill Gates ໄດ້ລົງທຶນໃນການຊື້ Bitcoin 100 ລ້ານສະຫະລັດອາເມລິກາ. ຄຳຖາມວ່າ ເປັນຫຍັງ Bill Gates ຈຶ່ງກ້າລົງທຶນໃນການຊື້ຂາຍ Bitcoin ຫຼື ຊື້ Bitcoin ຕັ້ງ 100 ລ້ານ? ຖ້າ Bitcoin ໃຊ້ບໍ່ໄດ້, Bitcoin ບໍ່ມີຕົວຕົນ, Bitcoin ບໍ່ສາມາດໃຊ້ການໄດ້, Bill Gates ຄົງຈະບໍ່ລົງທຶນດອກ. ເງິນ 100 ລ້ານອາດຈະເປັນເລື່ອງທຳມະດາສຳລັບຄົນເປັນມະຫາເສດຖີ, ແຕ່ຊື່ ແລະ ສຽງຂອງເຂົາ ເປັນສິ່ງທີ່ຍິ່ງໃຫຍ່ທີ່ສຸດທີ່ Bill Gates ເພິ່ນເອງໄດ້ຕັດສິນໃຈໃນການທີ່ຈະຊື້ສະກຸນເງິນ Bitcoin ນັ້ນເອງ. ນີ້ເປັນເຫດຜົນໜຶ່ງທີ່ເຮົາຕ້ອງທຳຄວາມເຂົ້າໃຈວ່າ ບຸກຄົນເຫຼົ່ານີ້ເຂົາມີວິໄສທັດ. ບໍ່ແມ່ນວ່າເຂົາບໍ່ມີວິໄສທັດ. ເຫດຜົນທີ່ເຂົາມີວິໄສທັດ ເພາະເຂົາຮູ້ ແລະ ເຂົ້າໃຈວ່າອະນາຄົດຂ້າງໜ້ານີ້ ຄົນຈະໃຊ້ເງິນເຫຼົ່ານີ້ມະຫາສານຫຼາຍໆພໍສົມຄວນ. ດັ່ງທີ່ຫຼາຍໆຄົນເຂົ້າໃຈວ່າ Bill Gates ເຂົາມອງເຫັນກ່ອນລ່ວງໜ້າແລ້ວວ່າ ຄົນທັງໂລກຈະໃຊ້ Microsoft. ຕອນທີ່ເຂົາຮຽນມະຫາວິທະຍາໄລ, ຫຼາຍຄົນມັກຈະທ້ວງຖາມວ່າ ເປັນໄປບໍ່ໄດ້ດອກ, ບໍ່ມີຄົນໃຊ້ Microsoft ດອກ. ແຕ່ Bill Gates ບອກວ່າ ແມ່ນ, ຕອນນັ້ນບໍ່ໃຊ້, ແຕ່ອະນາຄົດຈະມີຄົນໃຊ້. ຄຳເວົ້າຂອງ Bill Gates ກາຍເປັນຄວາມຈິງ. ບຸກຄົນທີ່ປະສົບຜົນສຳເລັດລ່ຳລວຍທີ່ສຸດໃນໂລກ ມັກມອງເຫັນໃນສິ່ງທີ່ຄົນທົ່ວໄປມອງບໍ່ເຫັນ. ບໍ່ແປກເລີຍທີ່ມື້ນີ້ Bill Gates ໄດ້ກາຍເປັນມະຫາເສດຖີອັນດັບໜຶ່ງຂອງໂລກ. ແລະ ເຮົາມາເບິ່ງວ່າ ນະປັດຈຸບັນຕອນນີ້, ດຽວນີ້ ທຸລະກິດຂອງ BDIG ຫຼື BB Data ກໍໄດ້ມີເພື່ອນຮ່ວມງານຈັບມືກັບບໍລິສັດໜຶ່ງທີ່ໃຊ້ຊື່ວ່າ Financial Crypto Chain ຫຼື FCC ສ້າງສະກຸນເງິນຫຼຽນນັ້ນເອງຂຶ້ນມາ. ໂດຍທີ່ເຮົາໃຊ້ແພລດຟອມໃນການທີ່ຊື້ຂາຍສະກຸນເງິນຫຼຽນນີ້ ມີທັງໝົດ total ຫຼືວ່າຜະລິດຫຼຽນມາທັງໝົດມີຢູ່ 100 ລ້ານຫຼຽນ, 100 ລ້ານຄອຍ ເປັນ ICO. ICO ມາຈາກຄຳວ່າ Initial Coin Offering ເປັນຄອຍເປີດສູ່ສາທາລະນະ ໃຫ້ມີການຮ່ວມເງິນຮ່ວມທຶນໃນການທີ່ສ້າງສະກຸນເງິນຫຼຽນເຫຼົ່ານີ້ໃຫ້ກາຍເປັນຫຼຽນທີ່ນຳໃຊ້ໄດ້ຕົວຈິງກັບບົນໂລກນີ້ ເໝືອນກັບ Bitcoin, Litecoin ແລະ ອີກຫຼາຍໆສະກຸນ. ເຫດຜົນນີ້ລະ ມື້ນີ້ບຸກຄົນໃດທີ່ທ່ານໃດທີ່ຕັດສິນໃຈໃນການທີ່ເຂົ້າມາຮ່ວມເລື່ອງຂອງ BDIG ຫຼື Very Big Data ທຸກຄົນຈະໄດ້ຮັບຜົນປະໂຫຍດແບບນີ້. ຜົນປະໂຫຍດຂອງ BDIG ມີ 12 ຊ່ອງທາງ. ໜຶ່ງ ຟຣີລົງທະບຽນ. ທ່ານສາມາດລົງທະບຽນພາຍໃນ 14 ມື້ ໂດຍທີ່ມີການຂະຫຍາຍງານ ແລະ ການແນະນຳໝູ່ເພື່ອນເລີຍ ທີ່ຍັງບໍ່ໄດ້ລົງເງິນ ກໍນີ້ກໍເປັນໄປໄດ້. ລົງທຶນຂັ້ນຕ່ຳທີ່ສຸດກໍຄື 10 ໂດລາ, ສູງສຸດກໍ 20,000 ໂດລາ ຕໍ່ໜຶ່ງແອັດເຄົາ ຫຼື ຕໍ່ໜຶ່ງລະຫັດ. ປັບເປັນ 200 ເປີເຊັນໃນການລົງ, ໝາຍຄວາມວ່າທ່ານລົງ 100 ໂດລາ ຈະໄດ້ຮັບເປັນ 200 ໂດລາ. ໄດ້ປັນຜົນ 1 ເປີເຊັນຈາກການລົງ FCS Financial Coin Saving ໝາຍຄວາມຄືທ່ານລົງ 100 ກາຍເປັນ 200, ລົງ 1,000 ກາຍເປັນ 2,000 ແລ້ວເອົາ 2,000 ມາຄູນດ້ວຍ 1 ເປີເຊັນ. ຄ່າແນະນຳສອງຊັ້ນ, ຊັ້ນທີໜຶ່ງ 15 ເຖິງ 30 ເປີເຊັນ, ຊັ້ນທີສອງ 5 ເປີເຊັນນະ, 5 ເປີເຊັນ. ທ່ານສາມາດຖອນປັນຜົນໄດ້ຕ່ຳທີ່ສຸດກໍຄື 10 ໂດລາຕໍ່ມື້. ສາມາດຖອນຜ່ານອັບລາຍ ແລະ ດາວລາຍໄດ້, ຖອນໄດ້ 100 ເປີເຊັນ. ບາງບໍລິສັດອາດຈະຖອນບໍ່ໄດ້ ຫຼື ຖອນໄດ້ແຄ່ບາງສ່ວນ ບາງຕ່າງໆ, ແຕ່ຍອມຮັບວ່າບໍລິສັດນີ້ຖອນໄດ້ 100 ເປີເຊັນ. ບໍ່ກົດດັນ, ງ່າຍໆ, ສະດວກ ແລະ ໄວ. ພາກຊີບ ແລະ ສິນຄຳ. ພາກສີໝາຍຄວາມວ່າທ່ານທຸກຄົນລົງທຶນເຂົ້າໄປແລ້ວ ບໍລິສັດກໍຈະມີການປັນຜົນໃຫ້ 1% ທຸກໆວັນຂອງເງິນທີ່ເຮົາລົງທຶນໄປ. ໄດ້ເງິນປັນຜົນທຸກໆມື້. ບາງບໍລິສັດເຂົາກໍຈ່າຍແຄ່ວັນຈັນຫາວັນສຸກ, ອາດຈະວັນເສົາວັນອາທິດບໍ່ຈ່າຍ, ງົດຈ່າຍແບບນີ້. ແຕ່ອັນນີ້ ບໍລິສັດນີ້ຈ່າຍທຸກວັນເລີຍ, ບໍ່ມີວັນເສົາວັນອາທິດເນາະ. ນີ້ຄືຂັ້ນຕອນຂອງການທີ່ລົງທຶນ. ທ່ານເອງລົງທຶນ 10 ໂດລາ, ບໍລິສັດຈະປັບໃຫ້ເປັນ 20 ໂດລາ ແລ້ວມາຈ່າຍດ້ວຍ ຄູນດ້ວຍ 1% ທັງຕົ້ນທັງດອກ. ລົງທຶນ 50 ເປັນ 100, ລົງທຶນ 100 ເປັນ 200, 500 ເປັນ 1000, 1000 ເປັນ 2000, 10000 ເປັນ 20000, 20000 ເປັນ 40000 ໂດລາ ແລ້ວມາຄູນດ້ວຍ 1%. ແລ້ວເຮົາໄປເບິ່ງວ່າ ວິທີທີໜຶ່ງທີ່ເຮົາຈະໄດ້ຮັບເງິນຈາກ B Data Capital and Benefit ໝາຍຄວາມວ່າເວລາທ່ານເອງຊື້ແພັກເກັດເຂົ້າໄປແລ້ວ, ແພັກເກັດ 10 ໂດລາ, 100 ໂດລາ, 1000 ໂດລາ. ຄືມື້ນີ້ຂ້າພະເຈົ້າຈະຍົກຕົວຢ່າງງ່າຍໆ 1000 ໂດລາ. 1000 ໂດລານີ້ເພິ່ນຈະມາຄູນໃຫ້ກັບ 200% ເປັນ 2000. ທັງຕົ້ນທັງດອກມາຈ່າຍໃຫ້ກັບເຮົາ 1% ພາຍໃນ 100 ມື້. ສົ່ງທັງຕົ້ນ ແລະ ທັງດອກໃຫ້ເຮົາພາຍໃນ 100 ມື້. ຖືວ່າໄດ້ລົງ 1000 ໄດ້ກຳໄລອີກ 1000, 10000 ໄດ້ກຳໄລອີກ 10000, 20000 ໄດ້ກຳໄລອີກ 20000. ນີ້ຄືພາຍໃນ 100 ມື້. ຖ້າໂອເຄ ນີ້ຊ່ອງທາງທີໜຶ່ງ ໂດຍທ່ານໂອເຄ ເອົາແບບນີ້. ບັດນີ້ເຮົາມາເບິ່ງຊ່ອງທາງທີສອງ ຫຼື ວິທີການທີສອງ. ແພັກເກັດລົງທຶນ 1000 ໂດລາ, ທ່ານເອງບໍ່ຖອນແມ້ແຕ່ຫຼຽນດຽວ. ທ່ານມີແຕ່ມ້ວນເຂົ້າ ຫຼື ท็ອປອັບ ເພີ່ມເຕີມກັບເວລາໄດ້ດອກເບ້ຍ ເອົາດອກເບ້ຍໄປລົງທຶນໃໝ່, ເວລາໄດ້ດອກເບ້ຍ ຫຼື ໄດ້ປັນຜົນ ເອົາໄປລົງທຶນໃໝ່, ລົງໄປມີເລື້ອຍໆ, 1000 ເປັນ 2000 ຄູນດ້ວຍ 1% ມື້ລະ 20 ໂດລາ. ມື້ທຳອິດ 20 ໂດລາ, ທ່ານກໍເອົາ 20 ໂດລານີ້ກັບໄປລົງທຶນເພີ່ມເຕີມ, ແລ້ວພາຍໃນ 1 ເດືອນ ທ່ານກໍໄດ້ເງິນຢູ່ທີ່ 2605 ໂດລາ, 3 ເດືອນໄດ້ 4700. ຖ້າເປັນ 6 ເດືອນ ທ່ານໄດ້ຢູ່ 11586, ຖ້າເປັນ 9 ເດືອນ 28726 ໂດລາ, ຖ້າເປັນ 73 ເດືອນ ທ່ານເອງກໍຈະໄດ້ ບໍ່ແມ່ນ ໄດ້ 12 ເດືອນ ຂໍໂທດເນາະ, ພາຍໃນ 12 ເດືອນ ທ່ານຈະໄດ້ເງິນທັງໝົດ 73726 ໂດລາ ພາຍໃນປີໜຶ່ງ. ເງິນຂອງທ່ານສະສົມມາກໍຈະຮອດປະມານເທົ່ານີ້ຕໍ່ປີ. ຖ້າທ່ານເອງລົງຢູ່ 10000 ໂດລາ, ທ່ານເອງກໍຈະໄດ້ຢູ່ຕອນນີ້ 20000 ໂດລາ, ແລ້ວໄປຈ່າຍດ້ວຍ 1% ມື້ລະ 200 ໂດລາ. ເອົາ 200 ໂດລານີ້ໄປມ້ວນເຂົ້າ ຫຼື ໄປລົງທຶນເພີ່ມໃໝ່ອີກ. ເວົ້າງ່າຍໆ ເອົາດອກເບ້ຍ ແລະ ເອົາໂຕປັນຜົນນີ້ແຫຼະໄປລົງທຶນໃໝ່ ຈົນກວ່າຄົບປີໜຶ່ງ, ທ່ານເອງກໍຈະໄດ້ຮັບຢູ່ທີ່ 737,260 ໂດລາ. ຖ້າທ່ານຕັດສິນໃຈລົງທຶນທັງໝົດ 20000 ໂດລາ, ທ່ານກໍຈະໄດ້ມາຮັບມານີ້ຄື 40000 ໂດລາ. ພາຍໃນ 40000 ໂດລານີ້ປັບ ເຂົາຈະຄູນດ້ວຍ 1% ຈ່າຍທັງຕົ້ນທັງດອກມື້ນີ້, ແລ້ວທ່ານເອງໄດ້ຮັບ 400 ໂດລາຕໍ່ມື້ ແລະ ເອົາໂຕປັນຜົນນີ້ໄປລົງທຶນໃໝ່ຊ້ຳເລື້ອຍໆ ເລື້ອຍໆ ເລື້ອຍໆ ຈົນກວ່າຄົບປີໜຶ່ງ, ທ່ານຈະມີລາຍຮັບຢູ່ທີ່ທັງໝົດ ເງິນສະສົມທ່ານເອງມາຮອດຈຸດນີ້ນະ 1,474,520 ໂດລາ. ຫຼາຍບໍ່? ທຸກຄົນຄິດວ່າຫຼາຍບໍ່? ແລ້ວເງິນສ່ຳນີ້ພໍເຮັດຫຍັງໄດ້ຈັກຢ່າງບໍ່? ຂ້າພະເຈົ້າຄິດວ່ານີ້ຄືສຳລັບຕົວຂ້າພະເຈົ້າເອງ ແຕ່ເກີດມາຮອດປັດຈຸບັນ ເຄີຍຈັບເງິນແສນບາດ, 500,000 ບາດ, ແຕ່ບໍ່ເຄີຍຈັບເງິນ 500,000 ໂດລາ, ບໍ່ເຄີຍຈັບເງິນປະມານ 1 ລ້ານໂດລາ, ບໍ່ເຄີຍ. ດັ່ງນັ້ນ ຂ້າພະເຈົ້າເອງເຊື່ອໝັ້ນແລ້ວວ່າບໍລິສັດນີ້ຈະໃຫ້ຂ້າພະເຈົ້າມີໂອກາດຈັບເງິນລ້ານໂດລາ. ນີ້ຄືຊ່ອງທາງເຮົາທຸກຄົນຈະມີລາຍຮັບແບບນີ້, ບໍ່ແມ່ນຂ້າພະເຈົ້າຄົນດຽວ. ຂ້າພະເຈົ້າຄິດວ່າທຸກຄົນທີ່ຟັງຄລິບວິດີໂອນີ້, ຟັງໃນຊ່ວງຂອງຂ້າພະເຈົ້າບັນຍາຍນີ້, ທຸກຄົນມີໂອກາດ ແລະ ມີສິດທີ່ຈະໄດ້ຮັບເໝືອນກັນ. ຂໍແຄ່ທຸກຄົນມີຄວາມເຊື່ອໝັ້ນສັດທາໃນຕົວເອງ. ແລ້ວເຮົາມາເບິ່ງວິທີທີສາມ. ເມື່ອກີ້ເຮົາຜ່ານໄປສອງວິທີ. ວິທີທີສາມກໍຄືວິທີເຮົາກະຈາຍຄວາມສ່ຽງ 50% 50% 50% top up ລິ້ກສະສົມ 50% ຖອນ. ເຮົາກໍມາເບິ່ງວິທີແບບນີ້. ສົມມຸດຕົວຢ່າງທ່ານລົງໄປແລ້ວ 1,000 ໂດລາ, ຊ່ອງນີ້ເອີ້ນວ່າ Financial Coin, ຊ່ອງນີ້ເອີ້ນວ່າ Financial Coin Saving. ເວລາທ່ານເອງລົງທຶນ 1,000 ໂດລາຕຶ້ມໃສ່ນີ້, ເວລາເຮົາຈະທຳການຍ້າຍຈາກ 1,000 ໂດລາມາໃສ່ເປັນ 2,000 ນີ້, ທ່ານຕ້ອງມີຄ່າເສຍຄ່າທຳນຽມກັບບໍລິສັດຢູ່ທີ່ 100 ພິນ, 100 ພິນເທົ່າກັບ 100 ໂດລາ. ໝາຍຄວາມວ່າທ່ານລົງ 1,000 ໂດລາ, ທ່ານໄດ້ມາ 2,000 ໂດລາ, ທ່ານເສຍໄປເທົ່າໃດ? ເສຍໄປຢູ່ທີ່ 100 ໂດລາ, ໝາຍຄວາມວ່າທ່ານກຳໄລຢູ່ 900 ໂດລາ. ຄຳຖາມ, ທ່ານລົງ 1,000 ໂດລາ, ທ່ານໄດ້ 1,900 ໂດລາ, ກຳໄລບໍ່? ເຂົາເຈົ້າວ່າກຳໄລ, ກຳໄລຢູ່ແລ້ວ. ບໍ່ມີທະນາຄານໃດ, ບໍ່ມີບ່ອນໃດທີ່ເຂົາສາມາດໃຫ້ທັງນະ 90% ໃຫ້ເຮົາພ້ອມແບບນີ້, ເກືອບຈະເຕັມ 100% ຜົນຂອງການກຳໄລພາຍໃນການລົງທຶນທັນທີທັນໃດນັ້ນ. ແລ້ວໃນເມື່ອເຮົາໄດ້ 2,000 ໂດລາ, ມື້ຕໍ່ມານະ ຄືລົງທຶນມື້ນີ້, ມື້ຕໍ່ມາຄືມື້ອື່ນ, ເພິ່ນກໍຈະຈ່າຍປັນຜົນມາໃຫ້ຢູ່ທີ່ 20 ໂດລາ, ຈະມາຢູ່ນີ້. ແຕ່ເງິນໂຕນີ້ 1,000 ຂອງເຮົາຈະບໍ່ມີແລ້ວຢູ່ນີ້ນະ, ຈະເຫຼືອແຄ່ມື້ຕໍ່ມາຈະອອກນີ້ຄື 20 ໂດລາ. ແລ້ວເອົາ 20 ໂດລານີ້ມາຫານສອງ ຄື 50% ກໍຖອນໄວ້ 50% ກໍໄປສະສົມໃໝ່. ເວລາ 50% ກໍຄື 10 ໂດລາເຂົ້າໄປປັບ, ເພາະມື້ທີ່ເພິ່ນຈ່າຍມານີ້ 20 ໂດລາ, ຕົ້ນທຶນຂອງເຮົາກໍຈະເຫຼືອຢູ່ 1,980 ໂດລາ, ຈະບໍ່ເຕັມ 2,000. ແລ້ວ top up 10 ໂດລາມາໃສ່ນີ້ເປັນ 20. ທຸກໆຄັ້ງທີ່ຈະ top up 10 ໂດລາມາເປັນ 20 ໂດລາ, ທາງບໍລິສັດກໍຈະເກັບຄ່າທຳນຽມນຳເຮົາຢູ່ທີ່ 1 ໂດລາ. ປ່ຽນ 10 ໃຫ້ເປັນ 20 ເຮົາຕ້ອງເສຍຄ່າທຳນຽມຢູ່ທີ່ 1 ໂດລາ. ຈະ top up 20 ໂດລາເປັນ 40 ໂດລາ ກໍຕ້ອງເສຍຄ່າທຳນຽມຢູ່ທີ່ 2 ໂດລາ. ຫຼືບອກງ່າຍໆວ່າ ທຸກຄັ້ງທີ່ເຮົາຍ້າຍເງິນຈາກ FC ກາຍເປັນ FCS ເຂົາຈະຊາດເຮົາຢູ່ທີ່ 10%, 10% ຂອງເງິນທີ່ເຮົາ top up. ໝາຍຄວາມວ່າຖ້າ top up 10 ກໍເສຍ 1, 100 ກໍເສຍ 10, 1,000 ກໍເສຍ 100, 10,000 ກໍເສຍ 1,000. ນີ້ຄືຄ່າທຳນຽມທີ່ບໍລິສັດເກັບກັບເຮົາ. ພໍຍ້າຍມາປັບໄດ້ຢູ່ທີ່ 20 ໂດລາ ມາບວກເຂົ້າກັບຕົ້ນທຶນເກົ່າເປັນ 2,000 ຄືເກົ່າ. ມື້ຕໍ່ມາ ມື້ທີສອງ ກໍຄູນດ້ວຍທີ່ 1% ອອກມາ 20 ໂດລາຄືເກົ່າ, ກໍມາຫານສອງ, 10% ຖອນໄວ້ 10% ກໍໄປ top up ຄືເກົ່າ, ກໍມາບວກ. ຕົ້ນທຶນຈະຢູ່ 2,000 ທຸກໆມື້. ໝາຍຄວາມວ່າທຸກໆມື້ເຮົາກໍຈະມີລາຍຮັບຢູ່ 10 ໂດລາຕໍ່ມື້, ຄູນໃຫ້ກັບພາຍໃນ 30 ມື້, 1 ເດືອນຈະມີລາຍຮັບຢູ່ 300 ໂດລາຕໍ່ເດືອນ, 300 ໂດລາຕໍ່ເດືອນ. ແລ້ວກໍເອົາໄປຄຳນວນຄູນເງິນແບບນີ້. ຕົວຢ່າງເນາະ ກໍຄື ໝາຍຄວາມວ່າຖ້າເຮົາໄດ້ເງິນ ເຂົາເຈົ້າ 10 ໂດລາຄູນເວລາຊື້ ທາງບໍລິສັດຊື້ ແມ່ນບໍລິສັດຊື້ຢູ່ທີ່ 4.5 ລິງກິດ ຫຼືເອີ້ນເວົ້າງ່າຍໆ ສັບພາສາເຂົ້າໃຈງ່າຍຄື ເວລາເຮົາຊື້ເງິນເຂົ້າໃນລະບົບແບບນີ້ 1,000 ນີ້ ເຂົາຈະຊື້ພາຍໃນ 11 ໂດລາ. 11 ໂດລາ ຖ້າລົງທຶນ 10 ໂດລາ ຈ່າຍ 11, ລົງ 100 ຈ່າຍ 110, ລົງ 1,000 ຈ່າຍ 1,100 ແລະໄປບວກຄ່າປິ່ນອີກ. ແລ້ວແຕ່ເຮົາຈະຊື້ປິ່ນເທົ່າໃດ, ໜຶ່ງປິ່ນເທົ່າກັບ 1 ໂດລາ, ແຕ່ເຮົາບໍ່ສາມາດຊື້ໜຶ່ງປິ່ນ, ຕ້ອງຊື້ 10 ປິ່ນຂຶ້ນໄປຈຶ່ງຈະໄດ້ເນາະ. ແລ້ວເຮົາຈະຊື້ປິ່ນເທົ່າໃດ? ຖ້າລົງທຶນ 1,000 ໂດລາ ຕ້ອງຊື້ປິ່ນຢູ່ 100 ໂດລາ ຫຼື 200 ໂດລາເນາະ. ບັດນີ້ມາຄູນແບບນີ້ຄື ໄລ່ເປັນເງິນລິງກິດກໍປະມານຢູ່ 1.140, ຖ້າມາທຽບແລ້ວກໍປະມານລາວໆ 270 ໂດລາ ທີ່ເຮົາຈະໄດ້ຮັບເງິນປະມານເທົ່ານັ້ນເນາະ. ນີ້ຄືບຸກຄົນທີ່ປະສົບຜົນສຳເລັດ ຫຼືບຸກຄົນທີ່ເປັນແມ່ທີມຂອງຂ້າພະເຈົ້າເອງເນາະ, ກໍຄືຜູ້ນີ້ກໍເປັນຈາຟາ ກໍຄືເປັນຄົນທີ່ຊວນ ແລ້ວກໍຂະຫຍາຍແນະນຳຂ້າພະເຈົ້າເຂົ້າສູ່ທຸລະກິດນີ້. ຕອນນີ້ເພິ່ນກໍປະສົບຜົນສຳເລັດເປັນຕຳແໜ່ງ Five Star FM. ລາຍຮັບຕໍ່ມື້ໃນຕອນນັ້ນທີ່ເພິ່ນມາບັນຍາຍທີ່ປະເທດລາວ ກໍມີລາຍຮັບປະມານ 1,500 ຫາ 2,000 ໂດລາຕໍ່ມື້. ແລ້ວເງິນສະສົມເພິ່ນທັງໝົດນີ້ 37,012 ໂດລາ. ຖ້າເຮົາຖ້າເນາະ ເງິນໂຕນີ້ພາຍໃນ 100 ມື້ ກໍຈະທະຍອຍສົ່ງມາ ທະຍອຍສົ່ງມາ ໂຕນີ້ຄູນດ້ວຍ 1% ກໍມື້ລະປະມານ 370 ໂດລາຕໍ່ມື້ທີ່ສົ່ງໃຫ້ຢູ່ຊ່ອງນີ້ທຸກວັນ ສະເພາະປັນຜົນຂອງຕົວເອງ. ບໍ່ໄດ້ຫຼາຍຄ່າແນະນຳ ບໍ່ໄດ້ຫຼາຍຄ່າບໍລິຫານທີມ ຄ່າສ້າງທີມ ໂຕນີ້ບໍ່ຫຼາຍເນາະ ກໍຄືນີ້ ໄດ້ສະເພາະຕົວເອງປັນຜົນຢ່າງດຽວເນາະ. ແລ້ວກໍມາເບິ່ງເລື່ອງຂອງການຂະຫຍາຍສາຍງານ ຂະຫຍາຍທີມງານ. ນະປັດຈຸບັນຕອນນີ້ເຮົາຕ້ອງການຢາກຈະບັນລຸຕຳແໜ່ງ FM ຫຼືເອີ້ນວ່າ Financial Master ໝາຍຄວາມວ່າຕົວທ່ານເອງລົງທຶນຢູ່ທີ່ 100 ໂດລາ ແລ້ວທ່ານຈະມີລາຍຮັບ 0.5% Infinity ແບບໃດ? ຄືທ່ານຂະຫຍາຍສາຍງານແບບນີ້ ຂະຫຍາຍສາຍງານມາຫ້າຄົນ ໜຶ່ງແຕກຫ້າ ແລ້ວກໍແຕກຫ້າ ໝາຍຄວາມວ່າຊັ້ນທີໜຶ່ງທ່ານຕ້ອງຊວນຕິດຕົວເອງຫ້າຄົນ ຫຼືຫ້າລະຫັດ. ຫ້າຄົນຫ້າລະຫັດນີ້ກໍຕ້ອງລົງທຶນຜູ້ລະ 100 ໂດລາຂຶ້ນໄປ ຈຶ່ງສາມາດ qualify ຕຳແໜ່ງທີ່ຈະເປັນ FM. ຊັ້ນສອງ ທ່ານຈະໄດ້ຮັບ 5% ຊັ້ນທີໜຶ່ງຄື 17% ຊັ້ນທີສອງຄື 5% ເພາະທ່ານລົງທຶນທີ່ 100 ໂດລາ ຕົວຄູນ ຫຼືຄ່າແນະນຳຈະໄດ້ຢູ່ 17% ຊັ້ນໜຶ່ງ ຊັ້ນສອງກໍ 5%. ແລ້ວສາຍງານທີໜຶ່ງກໍໄປຊວນອີກຫ້າຄົນມາເຊັ່ນດຽວກັນ ໜຶ່ງແຕກຫ້າ ແລ້ວຫ້າຄົນທີ່ຢູ່ລຸ່ມນີ້ກໍຕ້ອງລົງທຶນຜູ້ລະ 100 ໂດລາເຊັ່ນດຽວກັນ. ລູກລົງທຶນ 100 ຫຼານກໍລົງທຶນຢູ່ 100 ຄືກັນ ແລ້ວເຮົາກໍລົງທຶນ 100 ຄືກັນ. ຄົບພາຍໃນໜຶ່ງທີມນີ້ທີ່ເຮົາຈະເປັນຕຳແໜ່ງ FM ໝາຍຄວາມວ່າລວມທັງໝົດ 31 ຄົນກັບຕົວທ່ານເອງ ທ່ານກໍສາມາດບັນລຸຕຳແໜ່ງ FM ໂດຍຈະມີລາຍຮັບ 0.5% ເພີ່ມຈາກຊັ້ນທີໜຶ່ງ ໄລ່ໄປຈົນບໍ່ມີສິ້ນສຸດ ໄລ່ໄປຈົນບໍ່ມີສິ້ນສຸດເນາະ. ຂໍຢ້ຳວ່າໄລ່ໄປເລື້ອຍໆ. ແລ້ວເຮົາມາເບິ່ງວ່າ ໂອເຄ ຫຼັງຈາກທີ່ເຮົາເປັນຕຳແໜ່ງ FM ແລ້ວ ເຮົາຈະໄປສ້າງເພື່ອໄດ້ຄ່າບໍລິຫານແບບນີ້ເພີ່ມເຕີມ. ມື້ນີ້ຕົວທ່ານເອງເນາະ ພໍບັນລຸຕຳແໜ່ງ FM ທ່ານກໍໄປສ້າງໃຫ້ໄດ້ FM ໜຶ່ງສາຍງານ. ພໍສ້າງ FM ໜຶ່ງສາຍງານປັບ ທ່ານກໍຈະໄດ້ຮັບຕຳແໜ່ງຢູ່ທີ່ໜຶ່ງດາວ FM ແລ້ວສະສົມ ທ່ານຈະມີເງິນສະສົມພາຍໃນຕົວທ່ານເອງຕ້ອງຮອດ 1,000 ໂດລາ. ທາງບໍລິສັດຈະຈ່າຍຈາກຊັ້ນທີໜຶ່ງໄປເລື້ອຍໆ 1% ເນາະ ເອີ້ນວ່າເລເວລ 3 ຈິງໆ ມັນເປັນເລເວລ 1 ໄປຈົນບໍ່ມີສິ້ນສຸດເນາະ. ສອງ ທ່ານເອງສ້າງໄດ້ສອງສາຍງານທີ່ເປັນຕຳແໜ່ງ FM ທ່ານກໍຈະໄດ້ຮັບສອງດາວ FM ສະສົມ ເງິນສະສົມພາຍໃນຕົວທ່ານເອງ ຫຼືເງິນລົງທຶນພາຍໃນຕົວທ່ານເອງຕ້ອງໄດ້ 3,000 ໂດລາເນາະ. ທ່ານຈະມີລາຍຮັບເລເວລເນາະ ເພີ່ມເຕີມເນາະ ຈະມີລາຍຮັບເພີ່ມເຕີມ 1.5% ຈາກຊັ້ນໜຶ່ງໄປເລື້ອຍໆ ໄລ່ບໍ່ມີສິ້ນສຸດ. ພໍທ່ານສ້າງໄດ້ສາມສາຍງານມາເປັນຕຳແໜ່ງ FM ທ່ານເອງກໍຈະໄດ້ສາມດາວ FM ແຕ່ຕົວທ່ານເອງຕ້ອງມີເງິນສະສົມພາຍໃນຕົວທ່ານເອງນີ້ 5,000 ໂດລາເຊັ່ນດຽວກັນ. ທ່ານຈະໄດ້ຮັບເປີເຊັນເພີ່ມເຕີມ 2% ຄ່າບໍລິຫານທີມ. ພໍທ່ານຂະຫຍາຍໄດ້ສີ່ສາຍງານນະ ທາງບໍລິສັດຈະແຕ່ງຕັ້ງທ່ານໃຫ້ເປັນສີ່ດາວ FM ສີ່ດາວ FM ປັບ ທ່ານກໍຈະໄດ້ສະສົມເງິນ ແລະ ທ່ານຕ້ອງມີເງິນສະສົມຢູ່ພາຍໃນຕົວທ່ານເອງ ຫຼືວ່າເງິນລົງທຶນປານນີ້ 10,000 ໂດລາ. ທ່ານຈະມີລາຍຮັບ 2.5% ເນາະ ຄ່າບໍລິຫານທີມຈ່າຍບໍ່ມີສິ້ນສຸດ. ແລ້ວຂະຫຍາຍໄດ້ຫ້າສາຍງານ ຕົວທ່ານເອງກໍຈະໄດ້ເປັນຫ້າດາວ FM ເງິນສະສົມຂອງທ່ານເອງຕ້ອງຮອດ 20,000 ໂດລາ. ເລເວລນີ້ທ່ານກໍຈະໄດ້ມີລາຍຮັບ 3% ຈ່າຍໄປເລື້ອຍໆ ບໍ່ມີສິ້ນສຸດ. ນີ້ຄືຈຸດດີທີ່ສຸດຂອງບໍລິສັດນີ້ ໄດ້ເປີເຊັນແບບໃດ? ໜຶ່ງ ໄດ້ຄ່າແນະນຳໄປແລ້ວ ຍັງບໍ່ແລ້ວ ຍັງມາໄດ້ຄ່າເລື່ອງຂອງການບໍລິຫານທີມ ຕັ້ງແຕ່ 0.5% ໄປຮອດ 3%. ພ້ອມກັນນັ້ນ ທ່ານກໍຍັງມີລາຍຮັບສ່ວນຕ່າງອີກຢູ່ທີ່ເປີເຊັນທີ່ຫຼາຍຫຼືນ້ອຍເນາະ. ນັ້ນຄືຈຸດນີ້ເປັນຈຸດເດັ່ນ ແລະ ຈຸດດີຢ່າງໜຶ່ງ. ທ່ານເອງຕ້ອງໄດ້ໝັ່ນສຶກສາເພື່ອເຂົ້າໃຈແຜນການຕະຫຼາດຂອງ VB Data ເນາະ. ແລະ ໃນຕອນນີ້ເຮົາມາເບິ່ງຂັ້ນຕອນຂອງການຖອນເງິນ. ທ່ານໃດທີ່ຕ້ອງການຖອນເງິນເນາະ ກໍຕ້ອງມາເບິ່ງນີ້. ໜຶ່ງ ຖອນຜ່ານທະນາຄານ ອັດຕາແລກປ່ຽນກໍລາວໆຢູ່ທີ່ ທ່ານຖອນ 10 ໂດລາ ທ່ານກໍໄດ້ຮັບໄປ 9 ໂດລາ. ຖ້າຖອນຜ່ານທະນາຄານ ທ່ານກໍຈະໄປເສຍຄ່າຊາດອີກ 10% ຢູ່ທີ່ທະນາຄານ ໃຊ້ເວລາດຳເນີນງານ 5 ເຖິງ 7 ມື້. ຖອນຜ່ານແມ່ທີມ ອັບລາຍ ອັດຕາແລກປ່ຽນກໍຈະເປັນຢູ່ທີ່ 9 ໂດລາເຊັ່ນດຽວກັນ ບໍ່ເສຍຄ່າບໍລິການເພີ່ມເຕີມຂອງ 10% ໃຊ້ເວລາດຳເນີນງານ 1 ຫາ 2 ມື້ ກໍຈະໄດ້ຮັບເງິນ. ລົງທະບຽນໃຫ້ຄົນໃໝ່ ອັດຕາແລກປ່ຽນ ທ່ານໃດທີ່ລົງທຶນ 100 ໂດລາ ກໍໄດ້ຈ່າຍ 110 ໂດລາ, ລົງທຶນ 1000 ກໍຈ່າຍ 1100 ໂດລາ. ນີ້ຄືສະເພາະທ່ານລົງທຶນ 1000 ໂດລາ ຈ່າຍຄື 100% ແລ້ວທ່ານກໍສະສົມເງິນເພີ່ມເຕີມເນາະ ກໍຄື ແລ້ວກໍເອົາເງິນຕົວນີ້ ເງິນປັນຜົນໄປລົງທຶນເພີ່ມເລື້ອຍໆ ເລື້ອຍໆ. ນີ້ຄືການສະສົມຂັ້ນຕອນຂອງການຖອນເງິນ. ແລ້ວຕອນນີ້ເຮົາມາເບິ່ງວິທີເລີ່ມຕົ້ນທຸລະກິດເນາະ ບໍ່ເສຍຄ່າລົງທະບຽນເນາະ ໃສ່ຊື່ ນາມສະກຸນ ແລ້ວກໍຜູ້ນຳໃຊ້ ອີເມວເນາະ. It is your opportunity to earn in your passive and active income. ໝາຍຄວາມວ່ານີ້ຄືໂອກາດທີ່ຈະສ້າງລາຍໄດ້ແບບມັ່ງຄັ່ງ ແລະ ໝັ້ນຄົງໃຫ້ກັບຕົວທ່ານເອງ. ຂໍໃຫ້ທ່ານຕັດສິນໃຈໂດຍໄວ. ສິ່ງນີ້ເປັນສິ່ງໜຶ່ງທີ່ຈະສ້າງ ຈະປ່ຽນ ແລ້ວກໍຈະສາມາດສ້າງຄວາມຝັນຂອງທ່ານໃຫ້ກາຍເປັນຄວາມຈິງໃນເວລາອັນສັ້ນ ເໝືອນກັບຕົວຂ້າພະເຈົ້າເອງ. ລຸຍທຸລະກິດນີ້ມາໄດ້ປະມານລາວໆຢູ່ທີ່ 4 ເດືອນກວ່າຈະເຂົ້າ 5 ເດືອນ ກໍສາມາດບັນລຸຕຳແໜ່ງໄດ້ຢູ່ທີ່ 2 ສຕາ FM ເນາະ ກໍຄືຕົວນີ້ເອງ. ແລ້ວເຮົາມາເບິ່ງຄະນະຜູ້ບໍລິຫານ ນີ້ຄືເປັນ CEO ຫຼືເນາະ ທ່ານນີ້ກໍເປັນຮອງປະທານນະ COO ກໍມີໂອກາດເວລາໄດ້ເຂົ້າຮ່ວມ ແລ້ວກໍໄດ້ໄປຮ່ວມງານອີເວັນທີ່ປະເທດເພື່ອນບ້ານທີ່ໄທແລນ ຈັດຢູ່ທີ່ໂຮງແຮມໃບຢົກ ສະກາຍໂຮເທວ ຖືວ່າເປັນໂຮງແຮມທີ່ສູງທີ່ສຸດຂອງປະເທດໄທນັ້ນເອງເນາະ ໃບຢົກ. ກໍທຸກຄົນທີ່ຢູ່ປະເທດໄທໜ້າຈະເຂົ້າໃຈ ແລະກໍຮູ້ດີວ່າໃບຢົກລາຄາເທົ່າໃດ ແລະທັງໝົດຄົນທີ່ມາເຂົ້າຢູ່ໃນຫໍຫ້ອງນີ້ ລ້ວນແລ້ວແຕ່ເປັນເລື່ອງຂອງ Five Star FM ແລະທຸກຄົນບັນລຸຕຳແໜ່ງເປັນ Five Star FM. ກໍຕ້ອງຂໍຂອບໃຈກັບບຸກຄົນທີ່ເປັນຜູ້ແນະນຳຂ້າພະເຈົ້າເອງ ກໍ ອີສ ຈາຟາ ກໍຄືເປັນເພື່ອນຂອງຂ້າພະເຈົ້າເອງທີ່ປະເທດມາເລເຊຍເນາະ ກໍຄືຕົວຂ້າພະເຈົ້າໄດ້ຮັບໂອກາດດີໆແບບນີ້ກັບມິສເຕີ ອີສ ຈາຟາເນາະ. ແລ້ວກໍມາເຖິງຈຸດນີ້ເອງ ກໍໄດ້ໄປຖ່າຍຮູບຄູ່ກັບທ່ານປະທານ ແລະກໍທ່ານຮອງປະທານເນາະ ທີ່ງານອີເວັນ. ແລະບຸກຄົນທ່ານນີ້ຄືໃຜ? ແມ່ນໃຜ? ບຸກຄົນທ່ານນີ້ຄືເປັນລະຫັດ 001 ເປັນອັບລາຍໃຫຍ່ 001 ຂອງບໍລິສັດ BB Data. ລາຍຮັບຕໍ່ມື້ ໂດຍໄດ້ຮັບຂໍ້ມູນຈາກແມ່ທີມຂ້າພະເຈົ້າເອງເນາະ ມີລາຍຮັບຕໍ່ມື້ 150,000 ໂດລາ ຫາ 200,000 ໂດລາຕໍ່ມື້. ທ່ານຟັງບໍ່ຜິດດອກວ່າຕໍ່ມື້ ຄືມີລາຍຮັບຄວາມຈິງເນາະ ຄືທີ່ເພິ່ນໄດ້ຮັບແບບນີ້ຕໍ່ມື້ ທຸກໆມື້ທ່ານມີລາຍຮັບຢູ່ທີ່ 200,000 ໂດລາ. 1 ເດືອນ ຄູນເຂົ້າໄປ 6 ລ້ານໂດລາຕໍ່ເດືອນ. ຄຳຖາມວ່າຖ້າທ່ານມີລາຍຮັບ 6 ລ້ານໂດລາຕໍ່ເດືອນສະບາຍບໍ່? ຂ້າຈະບອກເລີຍວ່າຊາດນີ້ທ່ານສະບາຍໄປເລີຍເນາະ ສະບາຍໄປເລີຍ. ແບບນີ້ຫາຍາກ ແລ້ວຍາກທີ່ຈະຫາໄດ້ກັບທຸລະກິດແບບນີ້ ມີລາຍໄດ້ແບບ passive income ທຸກໆມື້ ທຸກໆວັນແທ້ every day every month. ນີ້ຄືທຸກສິ່ງທຸກຢ່າງທີ່ທ່ານຈິນຕະນາການ ແລະ ທ່ານຢາກຈະປະສົບສຳເລັດໃຫ້ມີຄວາມສຸກຕ່າງໆ ຂ້າພະເຈົ້າເຊື່ອໝັ້ນວ່າທຸລະກິດນີ້ສາມາດໃຫ້ທ່ານໄດ້. ທີມງານທີ່ເຮົາໄປຮ່ວມກັນເນາະ ທີ່ໄປຮ່ວມງານອີເວັນທີ່ປະເທດໄທເນາະ ກໍຄື BDI Group ຫຼື BB Data. ສິ່ງທີ່ສຳຄັນທີ່ສຸດ ບໍ່ວ່າທ່ານຈະຢູ່ໃສ ທ່ານຈະເປັນໃຜ ມາແຕ່ໃສ ເຊື້ອສາຍ ແລະກໍກຳມະພັນ ພໍ່ແມ່ທ່ານອາດຈະຈົນ ແຕ່ທ່ານສາມາດເປັນຄົນລວຍໄດ້. ພໍ່ແມ່ທ່ານອາດຈະລວຍ ແລ້ວທ່ານກໍລວຍໄປອີກກໍໄດ້ເໝືອນກັນ ເພາະທຸລະກິດນະປັດຈຸບັນນີ້ ສາມາດສ້າງຄົນໃຫ້ກາຍເປັນມະຫາເສດຖີລ່ຳລວຍໂດຍໄວ ມີຫຼາຍທຸລະກິດພໍສົມຄວນ. ຂໍໃຫ້ທ່ານເອງສຶກສາຢ່າງຖ່ອງແທ້ ສຶກສາໃຫ້ເຂົ້າໃຈເລິກເຊິ່ງ ສິ່ງທີ່ຈະສາມາດສ້າງຄວາມຝັນໃຫ້ກາຍເປັນຄວາມຈິງ. ຫຼາຍໆຄົນອາດຈະຕາມຫາມາດົນເຫຼືອເກີນ ກໍຍັງບໍ່ເຈີບໍ່ພົບ. ຫຼັງຈາກທີ່ທຸກຄົນຟັງຄລິບວິດີໂອນີ້ຈົບແລ້ວ, ທຸກຄົນກໍຢ່າລືມ ຕິດຕໍ່ຫາບຸກຄົນທີ່ສົ່ງຄລິບວິດີໂອນີ້ໃຫ້ຕົວທ່ານເອງ ເພື່ອຈະໄດ້ຂໍ້ມູນສຶກສາເພີ່ມເຕີມ. ຖ້າທ່ານໃດບໍ່ໝັ້ນໃຈບ່ອນໃດ ຫຼື ຄາຂ້ອງໃຈບ່ອນໃດ, ທ່ານສາມາດເສີດໄປທີ່ YouTube ແລ້ວກໍໄປເສີດຄຳວ່າ BDIG BB Data ແບບນີ້ກໍຈະມີທົ່ວໄປຢູ່ໃນ YouTube ຫຼື Google ຊ່ວຍທ່ານໄດ້ ແລ້ວກໍປຶກສາກັບຄົນທີ່ສົ່ງຄລິບວິດີໂອນີ້ໃຫ້ກັບທ່ານເອງ. ສຳລັບຂ້າພະເຈົ້າບັນຍາຍມາເຖິງຈຸດນີ້, ຂໍໃຫ້ທຸກຄົນປະສົບຜົນສຳເລັດ, ລຸຍເຕັມທີ່, ຂໍໃຫ້ທຸກສິ່ງທຸກຢ່າງທີ່ທ່ານປາດຖະໜາໃຫ້ກາຍເປັນຄວາມຈິງພາຍໃນບໍ່ເຖິງປີ, ທຸກຄົນສາມາດປະສົບຜົນສຳເລັດທຸກໆຄົນ. ຂອບໃຈ.